ຖ້າເວົ້າເຖິງເມືອງເສິງຕູ ຫຼາຍຄົນກໍອາດຈະເຄີຍມາແລ້ວ, ແຕ່ນີ້ຈະເປັນການເດີນທາງຄັ້ງແລກໄປເສິງຕູຂອງ ມາເສິງຕູແນ່ນອນກໍຕ້ອງໄດ້ເຫັນແພນດ້າ, ເຖິງຈະບໍ່ແມ່ນແພນດ້າໂຕແທ້. ທຣິບນີ້ຄືນທີໜຶ່ງມາຮອດກໍດຶກແລ້ວເນາະ, ເຮົາກໍເລີຍບໍ່ໄດ້ເຮັດຫຍັງໃນມື້ແລກ. ມື້ທີສອງເຮົາກໍມາທ່ຽວນ້ຳຕົກທຳມະຊາດ. ຍອມຮັບສິ່ງໜຶ່ງກໍຄື ບ້ານເມືອງເຂົາເຈົ້າ ສະຖານທີ່ທ່ອງທ່ຽວຈະເປັນບ່ອນທີ່ສະອາດ ແລະກະງາມຕາທີ່ສຸດ. ທຳມະຊາດທີ່ແບບຄືເຮົາເຫັນຢູ່ຮູບພາບ, ຄັນເຮົາໄປເຫັນດ້ວຍຕາເປົ່າຂອງເຮົາ ແຮ່ງຈະຮູ້ສຶກວ່າມັນງາມເກີນທີ່ເຮົາຄິດໄວ້ອີກ. ອາກາດຕອນໜຶ່ງໄປກໍຄືເຢັນດີເລີຍ, ແຕ່ວ່າທາງລຸ່ມຈະມີແດດ, ແດດແຮງແຕ່ອາກາດເຢັນ. ແຕ່ຈັກໜ້ອຍເຮົາຈະພາໄປຂຶ້ນເທິງພູເນາະ, ເຊິ່ງໜິງບໍ່ໄດ້ຄິດເລີຍວ່າມື້ທີ່ເຮົາມາຈະເປັນມື້ທີ່ໂຊກດີ, ກໍຄືໄດ້ເຫັນຫິມະ, ເຊິ່ງປົກກະຕິແລ້ວໜິງຄິດວ່າຍັງໜ້າຈະບໍ່ໄດ້ເຈີຫິມະໃນມື້ນີ້, ກໍເລີຍນຸ່ງເຄື່ອງແບບນີ້ມາ. ຕອນຂຶ້ນໄປຮອດເທິງພູແລ້ວເນາະ, ຫິມະກໍຕົກລົງມາ, ອາດຈະບໍ່ໄດ້ເປັນຫິມະແລກໃນລະດູ, ແຕ່ມັນເປັນຫິມະແລກໃນຊີວິດຂອງໜິງເລີຍ, ກໍເລີຍຈະຕື່ນເຕັ້ນແດ່ປະມານນີ້ນະທຸກຄົນ. ໄປເບິ່ງຄລິບເຕັມໄດ້ຢູ່ບ້ານແດງນະຈ້າທຸກຄົນ. ບາຍບາຍ.